ກ່ອນ ເອົາມາຕັດຕໍ່ວິດີໂອທີ່ເຮົາຈະຕັດຕໍ່ ປິດຕົວນີ້ເນາະ ເພື່ອງ່າຍຕໍ່ການຕັດຕອນ. ເຮົາຊິຕັດສ່ວນທີ່ເຮົາບໍ່ຢາກໄດ້ອອກ ກໍຄືສ່ວນຕົ້ນທີ່ເຮົາເລີ່ມຖ່າຍເນາະ. ເຮົາຈະເອົາຂັ້ນນີ້ ສ່ຳນີ້ນະ ເຮົາກໍແຕະນີ້ ແລ້ວກໍລົບວິດີໂອ ລົບຕົວທາງສ່ວນທາງໜ້ານີ້ອອກ. ກໍປະມານນີ້ ແລ້ວກໍລົບ ເອົາຕົວນັ້ນ. ສ່ວນນີ້ເຮົາກໍຈະບໍ່ເອົາແລ້ວ. ສາກທີສອງ ສາກທີສອງເຮົາຈະເອົາບ່ອນບີບສະໄລນີ້ ເອົາບ່ອນນີ້ ປະມານນີ້ ແຕະແລ້ວກໍລົບສ່ວນທີ່ເຮົາບໍ່ຢາກໄດ້ອອກ. ອັນນີ້ຄືສ່ວນທີ່ເຮົາເອົາ ສ່ວນທີໜຶ່ງ ສ່ວນທີສອງ ສ່ຳນີ້ ແລ້ວກໍຢຸດເນາະ ເອົາສ່ຳນີ້ ແລ້ວກໍເອົາມຸມໄກ ມຸມທີສາມທີ່ເຮົາຖ່າຍໄວ້ ຕົວນີ້ນີ້ ມຸມນີ້ ປະມານນີ້. ເຮົາກຳລັງເທສະໄລຢູ່ ແລ້ວລົບຕົວນີ້ອອກ ໃຫ້ເອົາສ່ຳນີ້ເນາະ ແລ້ວກໍຈົບ. ເຮົາຊິເອົາບ່ອນເປີດນ້ຳໃສ່ນ້ຳເນາະ ເຮົາກໍຈະມາເອົາບ່ອນນ້ຳລົງເລີຍ. ອັນນີ້ ລົບຕົວສ່ວນທາງໜ້ານີ້ອອກ. ນີ້ ແລ້ວມາເອົາຕອນສະໄລ ເຮົາຊິຫຍຸ້ມສະໄລ ເຮົາຊິຄວນໆສະໄລ. ອັນນີ້ເອົາປະມານນີ້ ລົບທາງໜ້ານີ້ອອກ ເອົາສ່ຳນີ້ ແລ້ວເຮົາຕັດອອກ. ເຮົາຈະເອົາມຸມໄກທີ່ເຮົາຫຍຸ້ມໆສະໄລນີ້ ແລ້ວກໍແລ້ວ. ສ່ວນທີ່ເຫຼືອນີ້ເຮົາກໍລົບຖິ້ມ ສ່ວນທ້າຍວິດີໂອເຮົາລົບຖິ້ມ. ແລ້ວບັດນີ້ຮູ້ສຶກວ່າມັນຍາວເນາະ ວິດີໂອມັນຍາວໆແດ່ນີ້. ຕົວນີ້ເຮົາເລັ່ງຄວາມໄວຂຶ້ນອີກ ຈະເພີ່ມເປັນ 2.3 ຕົວຢ່າງ. ບັດນີ້ມັນກະດົນໂພດເນາະ ເພາະຖ້າເຮົາເລັ່ງແຕ່ທຳອິດແລ້ວເຮົາຈະຕັດຍາກ. ເລັ່ງກະເບິ່ງ ເວລາເຮົາເອົາປະມານ 0.01 ວິ 0.02 ວິ ປະມານນີ້. ໂຕໃດທີ່ເຮົາຄິດວ່າໄວເກີນ ເຮົາກໍລົດລົງ, ຖ້າໂຕໃດເຮົາຄິດວ່າມັນຊ້າໂພດ ມັນດົນໂພດ ເຮົາກໍເລັ່ງຄວາມໄວຂຶ້ນ. ນັ້ນລະ ເຮົາກໍສົ່ງອອກເນາະ ວິດີໂອເຮົາໄດ້ແລ້ວກໍສົ່ງອອກ ເອັກສະພອດ. ນີ້ຄືວິດີໂອທີ່ເຮົາຖ່າຍໄວ້ ລອງໄປຕັດສັ້ນໆແບບນີ້ເບິ່ງ ຖ້າເປັນຖືວ່າໂອເຄ. ສິ່ງຈຳເປັນຕ້ອງມີນັ້ນກໍຄືຂາຕັ້ງກ້ອງ ໝູນພໍປະມານ ເວລາເຮົາຫັກຂຶ້ນຫັກລົງແລ້ວມັນສະດວກ.